າຍດີທຸກຄົນເດີເນາະ. ມື້ນີ້ເຮົາກໍຊິມາຊັກເຄື່ອງ ເຄື່ອງທີ່ເຮົາຈະຊັກ ຕົກ ນີ້ຄືຜັກຫອມເນາະ ຊັກເຄື່ອງແລ້ວຊິປູກຫອມ. ເຮົາກໍໃສ່ຄຸ ເພາະວ່າປະຢັດນ້ຳເນາະ ເພາະວ່ານ້ຳນະມັນອຶດ ບໍ່ມັນເອົາຖົມເຮົາກໍໄດ້. ປ້າ ນຸ່ງເສື້ອແຂນສັ້ນອີກເດ້ ເຮັດໄດ້ລະເນາະ ມາຄຸກເນາະ. ມາພິກັດທີ່ເສື້ອເຮົາເນາະ ເຮົາກໍນຸ່ງແບບນີ້ ເສື້ອເຮົາມັນໃຫຍ່ຫັ້ນນະ ເຮົາກໍເຮັດໃຫ້ນ້ອຍລົງ. ມື້ນີ້ເປັນວັນພັກເນາະ ເຮົາກໍຊິມາຊັກເຄື່ອງ ນ້ຳມາເດ້. ປ້າ ແດດກະແດດ ນ້ຳກິນເສື້ອ ເຮົາກໍມາແຕ່ກິນດອງເນາະ ກິນດອງແລ້ວເຮົາກໍມາຊັກເຄື່ອງວ່າ ເຄື່ອງນຸ່ງເຮົາເອງນີ້ແຫຼະ. ນ້ຳກໍອຶດອຶດທຸກຄົນເອີຍ ສາມມື້ມາເທື່ອໜຶ່ງ ສາມມື້ມາເທື່ອໜຶ່ງ ກໍຊາມແບບນີ້ແຫຼະ ເອົາທໍ່ມາສ່ຳນີ້ກໍນັ່ງຕັກເອົາເທື່ອລະຄຸເນາະ. ຖ້າວ່າເຮົາໃສ່ກະຊາມໃຫຍ່ເນາະ ມັນກະຊິເຮັດໃຫ້ນ້ຳຫຼາຍ ແລ້ວກະເຮົາກະປະຢັດບໍ່ໄດ້ ສະນັ້ນເຮົາຕ້ອງໃສ່ຄຸ ເພື່ອປະຢັດນ້ຳເນາະ. ຫຼັງຈາກເຮົາທີ່ວ່າເຮົາຊັກແລ້ວເນາະ ນ້ຳທີ່ໄຫຼເຮົາກະໄປຫົດຕົ້ນໄມ້ທາງນີ້ ຕົ້ນໝາກເຜັດ ຕົ້ນພ້າວ ຕົ້ນໝາກກ້ວຍເນາະ ຫົດໄດ້ເບິດ ເຮົາກະບໍ່ໃຫ້ມັນເສຍ ໃຊ້ໄດ້ຫຼາຍຢ່າງຫັ້ນນະ. ທັງສິ້ນທັງເສື້ອ ເອົາ ຊັກແບບປະຢັດນ້ຳເນາະ ຊັກໃສ່ຄຸແບບທຳມະຊາດ ແບບເຂດບ້ານນອກກະເດ້. ເຮົາກະບໍ່ແມ່ນຄົນໃນເມືອງເນາະ ກະຢູ່ໃນບ້ານນອກຄອກນາ ຫ່າງໄກຈາກຄວາມຈະເລີນ. ເຮົາບໍ່ມີຄືໝູ່ ເຮົາກະເຮັດແບບນີ້ແຫຼະເນາະ. ໝູ່ຈະໃສ່ຕູ້ກະຢ່າມັນເນາະ ເຮົາມັກ ເຮົາບໍ່ມີເງິນຊື້ຕູ້ຫັ້ນນະ ເຮົາກະເລີຍມາຊັກແບບທຳມະດາ ທຳມະດາ. ບໍ່ມີຄືໝູ່ເຮັດຈັ່ງໃດ ສາຢາກໄດ້ຢູ່ຕູ້ຊັກຜ້າກັບຕູ້ຊັກເຄື່ອງເນາະ ເພາະວ່າເປັນເສື້ອເປັນສິ້ນ ຢາກໄດ້ ແຕ່ວ່າເຮົາກະບໍ່ມີເງິນເນາະ ເຮົາກະໃຊ້ມືໄປນີ້ແຫຼະ. ມື້ນີ້ກະມີແດດແລ້ວກະຊິລົມໆເນາະ ແຕ່ວ່າເຮົາກະບໍ່ໄດ້ນຸ່ງ ເຮົາກະບໍ່ໄດ້ນຸ່ງເສື້ອແຂນຍາວເນາະ ນຸ່ງເສື້ອແຂນສັ້ນ. ຊັກແບບນີ້ ຢ່າລືມ ໃຜຢາກຮູ້ຫຍັງກະຖາມເຂົ້າມາໄດ້ເນາະ. ຕີແພັບໃໝ່ ຕົວນັ້ນມັນເບິດແລ້ວເນາະ. ແດ່ ໃຫ້ມີແນວໜຶ່ງ. ໂອ້ ກ້າມເຮົາຄັກເລີຍ ອອກງານດຸໂພດເນາະ ເລີຍຫຼິ້ນກ້າມ. ປະຢັດນ້ຳເນາະ ນ້ຳບໍ່ຫຼາຍ. ປັນແບບເນົ່າແລ້ວ ມັນຊິຕິດຢູ່ບໍ່? ມັນບໍ່ຕິດເດ້ເນາະ. ນີ້ງອກຍາວໆ ເອົາມືໂລດເນາະ. ປູກເປັນແຖວເປັນງາມ ບໍ່ວ່າຊິອອກແລ້ວກໍເປັນທອງ. ຕົວນີ້ຄືຢາກເນົ່າອະ. ແລ້ວ ໂອ້ ນີ້ຄືຢາກເນົ່າປາກນີ້. ມະນາວ ຢ່າລືມຝາກກົດໄລກົດຕິດຕາມຂ້ອຍແດ່ເດີທຸກຄົນ. ຖ້າວ່າເວົ້າຫຍັງຜິດພາດໄປກໍຂໍໂທດນຳ FC ທຸກຄົນເນາະ ພໍ່ແມ່ນ້ອງທຸກຄົນ. ແດດ ແດດອອກນີ້. ຝາກກົດໄລກົດຕິດຕາມເດີທຸກຄົນ ອາກາດກໍແດດໆ ນີ້ ຢ່າລືມເດີ ເຂົ້າມາ ໃຜຢາກຮູ້ກ່ຽວກັບເຮົາເນາະ ຖາມຄອມເມັນມາກໍໄດ້ ເຮົາກໍຊິຕອບໃຫ້ ກຳໃຫຍ່ໆ ທຳມະຊາດ.